ໂອ້ ຫັກຕັ້ງແຕ່ພຸ້ນເລີຍ. ຫັກບ່ອນດຽວ ຄືຂາມັນຕໍ່ຊີ້ເນາະ ແລ້ວມັນຫັກພຸ້ນ ແລ້ວມັນຂີ້ໃສ່ກັນຊີ້ນະ ແລ້ວມັນເຈັບ ມັນຫັກ. ແລ້ວວັນນີ້ ອັນນີ້ກໍເຈັບ ເພາະວ່າໜັກໆ ຄືນີ້ເຈັບບ່ອນເພິ່ນດຶງນີ້. ເພາະວັນນີ້ນະ ແບບວ່າມັນຜິດໂບກເດ້ ຜິດໂບກເພິ່ນດຶງ ແຕ່ເພິ່ນລາມໄວ້. ໂດຍ. ແຕ່ນີ້ຂານ້ອງມັນວຽກມັນບໍ່ໄດ້ອອກເນາະ ມັນຊ້ຳນີ້ເລື່ອງມັນໜັກເນາະ ມັນມີແຜອອກມານະ. ໂດຍ ໂດຍ. ແລ້ວວັນນີ້ມັນແບບ ມັນກິນເລືອດແລ້ວມັນກໍຢາກຂຶ້ນມາແລ້ວ. ອໍ ມັນຊ້ຳໃໝ່ເດ້. ໃສ່ກັນບໍ່? ເປັນຈັ່ງໃດນ້ອງ? ເຈັບບໍ່ແຖວນີ້? ເຈັບແຮງບໍ່? ຢ້ານນ້ອງເພິ່ນນີ້ ເພາະວ່າເຮົາບໍ່ຢາກຜ່າຕັດເລີຍ. ຢາກຜ່າຕັດ. ໂອ້ ບໍ່ ເປັນໄປບໍ່ໄດ້ລະ ຜ່າຕັດເພິ່ນໃສ່ເຫຼັກມັນຊາໄວຫັ້ນນະ. ຄັນບໍ່ຜ່າຕັດກໍມັນວ່າຊິຈອດເນາະ ຄັນວ່າອັນນັ້ນກໍຊິຈັກເດືອນເລີຍ. ໃສ່ເຫຼັກນີ້ກໍ ໂອ້ຍ ແມ່ນດົນເຕີບ. ເພາະວ່າໃສ່ເຫຼັກນີ້ຄືວ່າຮ່າງກາຍເຮົາແຂງແຮງແລ້ວ ຊິໄວເນາະ. ໃຊ່. ນອນໄຫ້ຢູ່ແລ້ວເນາະ ເບິດຄືນ ເຈັບເດ້ເນາະ ບໍ່ວ່າໃຜແຫຼະ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະ ກໍຢູ່ທາງຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົບສາຍບຸນອີກແລ້ວເນາະ. ເອົາ ພີ່ນ້ອງເອີຍ ພົບພໍ້ກັນກັບນ້ອງພັດໄຊໃນຕອນນີ້ ກໍຕອນເຊົ້າໆ ພີ່ນ້ອງເນາະ ກໍຢູ່ຮ້ານ ພີ່ນ້ອງເນາະ ເປີດຄລິບຂຶ້ນມາກໍໄດ້ ຕອນນີ້ກໍຢູ່ຮ້ານເນາະ ຄືວ່າໄດ້ຍິນຂ່າວມື້ຄືນນີ້ວ່າ ນ້ອງແຕວ່າຖືກລົດຕຳບໍ ຄືວ່າແນວໃດພີ່ນ້ອງເນາະ ນ້ອງແຕໄປຕຳເພິ່ນບໍ ຄືວ່າເພິ່ນມາຕຳນ້ອງແຕແຫຼະພີ່ນ້ອງ ຄືວ່າຂາຫັກຂາເພວ່າເນາະ ຕ້ອງໄດ້ຜ່າຕັດໃຫຍ່ເພິ່ນວ່າເນາະ. ນ້ອງພັດໄຊກໍຍັງບໍ່ໄດ້ເຂົ້າໄປຢ້ຽມດອກ ມື້ຄືນນີ້ກໍເລີຍວ່າ ເພາະວ່າມັນເດິກແລ້ວ ກໍບໍ່ຮູ້ພີ່ນ້ອງເນາະ ພໍດີເຫັນຄລິບເຂົາ ອ້າຍໆ ເຂົາ ອ້າຍຕອກ ອ້າຍຕຽງເພິ່ນເອົາລົງຫັ້ນແຫຼະ ອ້າຍຍາວຫັ້ນແຫຼະເນາະ. ເອົ້າ ວ່າຕົກໃຈພີ່ນ້ອງເນາະ ນ້ອງພັດໄຊກໍໄດ້ ເອົ້າ ວ່າເພິ່ນມາບ້ານໄດ້ດົນແລ້ວບໍ່ວ່າເນາະ. ພໍດີເຂົ້າໄປເບິ່ງກະ ເພິ່ນຢູ່ໂຮງໝໍ ຄືວ່າໂຮງໝໍໃກ້ຮ້ານນ້ອງພັດໄຊແຫຼະ ໂຮງໝໍທະຫານນີ້ແຫຼະພີ່ນ້ອງເນາະ. ກໍຍັງບໍ່ຮູ້ວ່າເປັນແນວໃດແດ່ພີ່ນ້ອງເນາະ ດຽວນ້ອງພັດໄຊກໍຊິພາເຂົ້າໄປເບິ່ງໄປຢ້ຽມເບິ່ງເພິ່ນຢູ່ໃນໂຮງໝໍພຸ້ນແຫຼະພີ່ນ້ອງ ຈັ່ງໃດກໍເນາະ ວ່າອາການເພິ່ນເປັນຈັ່ງໃດແດ່ແລ້ວເນາະ. ມີແຕ່ວ່າພຸ້ນແຫຼະ ເຂົ້າໄປໃນໂຮງໝໍນຳກັນພີ່ນ້ອງເນາະ ໄປ. ນີ້ລະເປັນຮ້ານແມ່ຂອງນ້ອງພັດໄຊເນາະ ນີ້ກະໂຮງໝໍພີ່ນ້ອງເອີຍ ຕິດກັນເລີຍ. ດຽວຊິໄປເບິ່ງເນາະວ່າເປັນຈັ່ງໃດ ກໍບໍ່ຮູ້ຫ້ອງເພິ່ນຢູ່ດອກເນາະ ດຽວກໍຊິໄປລອງເບິ່ງຫັ້ນແຫຼະ ວ່າເພິ່ນຢູ່ຫ້ອງໃດ. ໄປ ໄປ ດຽວພຸ້ນແຫຼະ. ເຫັນແລ້ວ ເຫັນແລ້ວ. ຫ້ອງນີ້ບໍ່? ສະບາຍດີເດີ ສະບາຍດີເດີ. ໂດຍ ມາແຕ່ດົນແລ້ວບໍ່? ໂອ້ຍ ນ້ອງເພິ່ນໂທຫາຂ້ອຍແຕ່ມື້ຄືນນີ້. ອໍ ແຕ່ມື້ຄືນນີ້ ຍັງບໍ່ໄດ້ເມືອເລີຍ? ບໍ່ ຂ້ອຍບໍ່ໄດ້ເມືອ ເພາະວ່າຂ້ອຍເມືອແຕ່ຂ້ອຍເຮັດຊ່ອຍນ້ອງນະ ຕອນນີ້ເພິ່ນຍັງບໍ່ຈັກແນວເຮັດນະ. ອໍ ຈັກບ່ອນໄປແລ່ນຫາໝໍຫາຫຍັງ ເວລາກາງຄ່ຳກາງຄືນນະ. ໂດຍ ເພາະວ່ານ້ອງເພິ່ນກໍເປັນຄົນທາງໄກ ອາດຊິບໍ່ຮູ້ນະ. ອໍ ເພິ່ນກໍເລີຍໂທເອື້ອຍມາແຕ່ຄືນນີ້ແຫຼະ. ບາດນີ້ກໍມີຫຼາຍຄົນຢູ່ ມາມື້ຄືນນີ້ ເຂົາ ອັນ ທີມງານເຂົາ ອັນນັ້ນແຫຼະ ເວົ້າຕຽງເວົ້າຕູ້ນີ້ຫຍັງແຫຼະ ເວົ້າຍາວຈັ່ງເນາະ. ແມ່ນ ອໍ ເພິ່ນມາກັນຄືນນີ້ ແລ້ວນີ້ເພິ່ນກໍໄດ້ວ່າເມືອ ເພິ່ນນະ ເພິ່ນເມືອຊ່ວງປະມານ 10 ໂມງ 11 ໂມງນີ້ແຫຼະ ເພິ່ນເມືອ. ໂດຍ ໂດຍ. ແລ້ວເອື້ອຍກໍເລີຍວ່າຂໍຢູ່ອັນນອກໆເພິ່ນຊະວ່າ ເພາະວ່າເພິ່ນບໍ່ມີຜູ້ຫາແລ່ນເດ້ເນາະ ວ່າເພິ່ນ ໂດຍ ແລ່ນເອກະສານນັ້ນນີ້. ແມ່ນ ເພິ່ນແມ່ເຖົ້າກັບປ້າກະ ລາວກໍເປັນຄົນທາງບ້ານດົງແງວເນາະ ລາວວ່າ ໂດຍ ລາວວ່າບໍ່ຮູ້ຈັກລາວວ່າ. ໂອ້ ນີ້ນະ. ເອົ້າ ຢູ່ກໍຢູ່ ສະວ່າເຮັດໄດ້ຈະທຳບຸນນຳກັນວ່າ ນາສົງສານນ້ອງເພິ່ນວ່າ. ໂດຍ ໂອ້ ຄິດວ່າຫາກະມາຢູ່ແຕ່ມື້ຄືນນີ້ຕິ? ແມ່ນ. ອໍ ຄືນນີ້ຢູ່ເປັນໝູ່ເພິ່ນເນາະ. ແມ່ເຖົ້າກັບປ້ານີ້ນະ ເພິ່ນມາ. ແມ່ເຖົ້າເພິ່ນບໍ່? ແມ່ເຖົ້າກັບປ້າເພິ່ນ. ສະບາຍດີເດີ. ແລ້ວກໍມາກັນເລິກເຕີບແລ້ວເນາະ ຕູ້ເນາະ ເພື່ອມາແຕ່ບ້ານດົງແງວເນາະ 8 ໂມງເຄິ່ງ. ແລ້ວຮອດພີ້ຕັ້ງແຕ່ 8 ໂມງເຄິ່ງ ບັດນ້ອງເພິ່ນມາເກີດອຸບັດຕິເຫດ 6 ໂມງແລງບັດ. ແລ້ວເກີດອຸບັດຕິເຫດຕັ້ງແຕ່ 6 ໂມງບໍ່? ແມ່ນ ເພາະວ່າ 6 ໂມງ ເພາະວ່ານ້ອງເພິ່ນໂທຫາຂ້ອຍຕອນ 6 ໂມງແລງ. ອໍ ແລ້ວຂ້ອຍນັ້ນແລ່ນມາຈາກບ້ານນັ້ນ ອອກຈາກເຮືອນຂ້ອຍ 6 ໂມງ ຊິເຂົ້າ 7 ໂມງແລ້ວ. ໂດຍ ນີ້ກໍຄື 7 ໂມງກວ່າເນາະ. ໂດຍ ເພາະວ່າທາງບ້ານເຮົາມັນກະໄລຍະໄກເຕີບເນາະ. ແມ່ນ. ຂ້ອຍກໍຂີ່ລົດຈັກໄປຫັ້ນນະ. ຄືແນວໃດເພິ່ນນັ້ນຕຳຢູ່ໃສ ຢູ່ບ້ານພຸ້ນບໍ່? ໄດ້ຍິນລາວເວົ້າຢູ່ວ່າຢູ່ຜູ້ທາງອັນ ລາວໄປສົ່ງນ້ອງຕຸກເນາະແມ່ເນາະ. ໂອ້ ສົ່ງນ້ອງຕຸກເມືອບ້ານ ແລ້ວ ບ້ານແກ້ງແຮດ ຂາມາວ່າ ມາຂາມາແລ້ວໄປຕຳຢູ່ບ້ານແກ້ງແຮດ ຕົວໜ້າປ້ຳນ້ຳມັນ. ໂອ້ ຕົວໜ້າປ້ຳນ້ຳມັນລັດນະ. ໂດຍ. ເຮົາກໍບໍ່ເຫັນເຫດການດອກ ມີແຕ່ວ່າຄົນແຖວຮ້ານເວົ້າສູ່ຟັງເນາະແມ່ເນາະ. ແມ່ນ ຄືວ່າຄົນແຖວຮ້ານລາວເຫັນ ຄືລາວຮູ້ຈັກກັບນ້ອງແປ ເປັນໝູ່ນ້ອງແປຊີ້ນະ. ລາວເລີຍເຂົ້າໄປຊວນນ້ອງແປ ລາວກໍເລີຍ ເພິ່ນກໍເລີຍພາມາ ມານຳກັນເລີຍ. ໂດຍ ໂດຍ ເພິ່ນກໍເລີຍເລົ່າໃຫ້ຟັງ. ອໍ ລົດໃຫຍ່ບໍ່ຕຳ ຄືວ່າເພິ່ນໄປຕຳເອົາ? ລົດໃຫຍ່ຕຳລົດຈັກ. ອໍ ຕຳຈັກ ເພາະວ່ານ້ອງເພິ່ນແລ່ນເລນຂວາເດ້. ໂດຍ ແຕ່ລົດຈັກ ອັນລົດໃຫຍ່ຄັນນີ້ນະ ເພິ່ນເວົ້າວ່າຢູ່ເລນຊ້າຍ ຈອດເລນຊ້າຍ ແລ້ວສີດ່ຽງເມືອບ້ານໂນນສັງ. ໂດຍ ພຸ້ງຂ້າມເລນໄປເລີຍຊີ້ນະ. ອໍ ເປັນວ່າສັງຂານໄປຕາມທາງນັ້ນເນາະ ເຮົາກໍບໍ່ຮູ້ນະ ຕາມທີ່ນ້ອງເພິ່ນເລົ່າເຫດການໃຫ້ຟັງ. ແລ້ວແນວໃດຊະ ຕອນນີ້ເພິ່ນຜ່າຕັດບໍ່ ຄືວ່າຂາຫັກບໍ່ ຄືແນວໃດ? ຂາຫັກຫາກ ແຕ່ໝໍເພິ່ນເວົ້າວ່າເຂົ້າຫ້ອງຜ່າຕັດມື້ນີ້ຫັ້ນ ແຕ່ກໍຍັງບໍ່ທັນໄດ້ເຂົ້າຢູ່ ເພິ່ນໃຫ້ອົດອາຫານກ່ອນ. ໂອ້ ກິນຫຍັງບໍ່ໄດ້ ບໍ່ໃຫ້ກິນເນາະ. ເພິ່ນບໍ່ໃຫ້ກິນນ້ຳ ບໍ່ກິນເຂົ້າ ແລ້ວກໍເພິ່ນ ກ່ອນເພິ່ນຈະຜ່າຕັດນີ້ ເພິ່ນກໍຊິເຂົ້າໄປກວດຮ່າງກາຍນ້ອງແປອີກທີໜຶ່ງ. ເພິ່ນເວົ້າວ່າ ຖ້າມີໂລກແຊກຊ້ອນເນາະ ແບບຢ່າງເຊັ່ນມີຄວາມດັນເບົາຫວານ ໂດຍ ແລ້ວກໍໄຂມັນຊີ້ເນາະ ເພິ່ນກໍບໍ່ສາມາດເຊື່ອມເຫຼັກໄດ້. ອໍ ຢ້ານມັນເປັນແບບພະຍາດເນາະ. ແມ່ນໆ ມີນັ້ນເພິ່ນແຫຼະ ຢ້ານເປັນຫຍັງ ຫຍັງມາມັນຊິຍາກເນາະ. ແມ່ນ ແລ້ວມີໂລກປະຈຳໂຕເນາະ. ແມ່ນ ເພິ່ນຢ້ານອັນນັ້ນແຫຼະ ຖ້າວ່າກວດແລ້ວບໍ່ມີກໍສາມາດລາມເຫຼັກໄດ້ເພິ່ນວ່າ. ໂດຍ ໂດຍ ເວົ້າກັນນີ້ກັບເອື້ອຍມາກິນ ແລ້ວກໍມີໃບອັນ ເພິ່ນມາໃຫ້ອ່ານຢູ່ດອກໃບນັ້ນນະ. ໂອເຄ ໂອເຄ ເພິ່ນຈະໃຫ້ເຮົາຈ່າຍເງິນແບບນີ້ ມີແຕ່ລໍຄູ່ກໍລະນີເພິ່ນມາຮັບຜິດຊອບເລື່ອງການຈ່າຍເງິນຈ່າຍຫຍັງ. ເພາະເພິ່ນກໍຮັບຜິດຊອບຢູ່ ເອື້ອຍນັ້ນກໍຖືວ່າເພິ່ນກໍຍັງ ຜູ້ຍິງບໍ່ ຜູ້ຊາຍ? ກໍເພິ່ນມາເປັນຄອບຄົວແລ້ວແມ່ນເນາະ ແບບເພິ່ນມານຳກັນສາມຄົນ ສີ່ຄົນ. ອໍ ແຕ່ຜູ້ຂັບຫັ້ນນະ ຮູ້ຢູ່ບໍ່? ເຮົາກໍບໍ່ຮູ້ເພິ່ນເນາະ ຈັກເພິ່ນເປັນໃຜ ຈັກໃຜຂັບ ຈັກຜູ້ຍິງຜູ້ຊາຍບໍ່? ແມ່ນ ຈັກໃຜຂັບເຮົາກໍບໍ່ຮູ້ ເພາະວ່າເຮົາບໍ່ໄດ້ຄຸຍກັບເພິ່ນເດ້ ເພາະວ່າເພິ່ນຄຸຍກັບນ້ອງເພິ່ນ ແລ້ວກໍກັບແມ່ບ້ານເນາະແມ່ເນາະ. ໂດຍ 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 ພວກເຮົາກໍບໍ່ໄດ້ເຂົ້າມາ ມີແຕ່ວ່າໂອ້ມາລົມມາຖາມນ້ອງເລັກນ້ອຍຊີ້ນະ. ເພິ່ນຕື່ນແລ້ວບໍ່ຊະດຽວນີ້? ອັນຕອນນີ້ນ້ອງເພິ່ນ ຜົວເພິ່ນກໍຢູ່ຫັ້ນແຫຼະ ຫາແຕ່ນ້ອງເປເພິ່ນນອນຕອນນີ້. ອໍ ເພາະວ່າເມື່ອຄືນນີ້ບໍ່ໄດ້ນອນເດ້ ເພິ່ນເຈັບເບິດຄືນເລີຍເມື່ອຄືນນີ້. ຄືນນີ້ຮະ ເພາະວ່າອາກາດມັນເຢັນ. ນອນກໍບໍ່ໄດ້. ອໍ ແຕ່ຕອນນີ້ ໄດ້ແລ້ວເຈັບ ເຈັບແຜ. ເພິ່ນເຈັບເດ້ ເພາະວ່າກົກຂາມັນຫັກຢູ່ທີ່ເດ້. ໂອ້ ຫັກຂາຢູ່ເທິງພຸ້ນ. ແມ່ນ ກົກຂາຫັກຢູ່. ໂອ້ ເຂົາແບບວ່າຫັກຂາກົກຫັ້ນນະ. ກົກຂາເລີຍ. ຂາໂຕ້ຍເຂົາເນາະ ບ້ານເຮົາກໍເນາະ. ເອີ ຂາໂຕ້ຍກໍຄື ຂາໂຕ້ຍ ກໍຂາໃຫຍ່ ພີ່ນ້ອງເອີຍ. ແລ້ວບັດນີ້ນັ້ນ ຂໍໂທດເດີ. ໂດຍ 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 ໂດຍ. ຜິດໂບກ ອັນນີ້ກໍຜິດໂບກ ເພິ່ນກໍດຶງຈັບບັດນີ້ນະ ກໍມາເຈັບບ່ອນນີ້ແນ່ ນີ້ນະ. ນອນຫຼັບແລ້ວ ເມື່ອຄືນນີ້ເອື້ອຍກໍໄປນຳໝໍເພິ່ນມາສີດຢາມຶນ ຈຶ່ງໄດ້ນອນຫຼັບແນ່ຄືນນີ້ກໍ ຈຶ່ງນອນໄດ້. ແມ່ນ. ແຕ່ບໍ່ຢູ່ນອນເນາະ. ແມ່ນ ແລ້ວບັດນີ້ຄືທາງແມ່ເຖົ້າກັບປ້າກໍເຮັດບຸນເນາະ ວານມື້ວັນທິດເນາະ. ໂດຍ. ວານນີ້ເຮັດບຸນແລ້ວ ຍັງບໍ່ໄດ້ຫຼັບໄດ້ນອນ ກໍມາເຝົ້າຫຼານ ແລ້ວກໍບໍ່ໄດ້ຫຍັງ ແລ້ວກໍນອນຄືເພິ່ນ ມີແຕ່ນອນ ບໍ່ໄດ້. ໂອ້ ຫາກເຮັດບຸນແລ້ວໃໝ່ໆ ມັນໝາດເລີຍ. ເຮັດບຸນມື້ແລ້ວວານນີ້ເດ້. ວານນີ້ເລີຍ. ແມ່ນ ເອົາກອງບຸນລົງໄປໂບດວານນີ້ເນາະ. ໂດຍ. ຂ້ອຍກໍໄດ້ຮ້ອຍ ຂ້ອຍກໍມາຮອດເຮືອນ. ໂດຍ ໂດຍ. ມາຮອດເຮືອນ ຂ້ອຍມາຮອດເຮືອນປະມານ 5 ໂມງເຄິ່ງ. ມາເຮືອນ 5 ໂມງເຄິ່ງແລ້ວ ບັດນີ້ຂ້ອຍກໍໄປຮັບລູກຂ້ອຍຢູ່ໃນໝູ່ບ້ານເນາະ. ໂດຍ. ຂ້ອຍກໍບໍ່ຄິດວ່າຊິເກີດຫັ້ນເກີດນີ້ເນາະ ນ້ອງເພິ່ນກໍໂທຕັ້ງສີ່ຫ້າສາຍ ຂ້ອຍກໍບໍ່ໄດ້ຮັບ ຂ້ອຍກໍ ໂດຍ ຕິດສາຍກັບຜູ້ໃຫຍ່ ຂ້ອຍຄຸຍກັບຜູ້ໃຫຍ່ຢູ່ຫັ້ນນະ. ໂດຍ. ຜູ້ໃຫຍ່ມັນກໍຄຸຍເຄຍເລື່ອງລົດຕຸກນີ້ວ່ານ້ອງຕຸກເດືອນໃດຊິໄດ້ແບບນີ້ຫັ້ນນະ. ໂອ້ ຂ້ອຍກໍເລີຍບໍ່ໄດ້ຮັບສາຍນ້ອງເພິ່ນ. ພໍຂ້ອຍມາຮັບສາຍແລ້ວບັດ ຕອນທີ່ນ້ອງເພິ່ນໂທຫາຂ້ອຍນີ້ ທາງຢູທູບຫຼາຍໆຄົນກໍຍັງບໍ່ທັນມາເດ້. ໂດຍ. ເພິ່ນກໍວ່າທັງເວົ້າທັງໄຫ້ ແລ້ວກໍບໍ່ມີໃຜວ່າຊັ້ນນະ. ຂ້ອຍກໍເລີຍມາແບບຄົນດຽວເລີຍວານນີ້ນະ ກໍມາແບບເຫັນແລ້ວຜູ້ຄົນຢູ່ນຳ ເຮົາກໍອຸ່ນໃຈບັດນີ້. ໂດຍ. ໃຜແດ່ຫັ້ນນະ ໃຜຜູ້ຄົນມາຫັ້ນນະ. ແຕ່ແມ່ຍັງບໍ່ເຫັນໃຜມາ ຫາເຫັນເຈົ້າຢູ່ແລ້ວມື້ນີ້. ຄົນແລກບໍ່? ເອີ ຄົນແລກໃນຕອນເຊົ້າ. ເຮົາກໍບໍ່ຮູ້ ເຮົາກໍຫາກໍຮູ້ ຫາກໍເຫັນຄລິບເຂົາຕຽງຍາວຫັ້ນແຫຼະ. ໂອ້. ທີແລກກໍບໍ່ໄດ້ຮູ້ແບບອັນ ຈົນຊິນອນແຫຼະ ເຂົ້າ ພໍດີວ່າ ຄືວ່າປ່ອຍນຳ ເຂົ້າຢູທູບ ໂດຍ ເຂົ້າເບິ່ງຢູທູບ ນ້ອງແຕໂດນລົດຊົນຂາຫັກວ່າ ເອົ້າ ຕົກໃຈ ກໍຈົນເດິກ ມື້ຄືນນີ້ກໍນັ່ງນອນເບິ່ງຄລິບ. ເອີ ກໍບໍ່ຕິໄດ້ ໃຜກໍຕົກໃຈວ່ານ້ອງແຕ ອັນຜົວນ້ອງແຕໂທຫາຂ້ອຍ ຂ້ອຍຍັງສົນຊ້ຳສົນເຊັນເດ້. ໂດຍ. ເພາະວ່າຄົນເພິ່ງເຮັດບຸນ ໂມບຸນ ຂ້ອຍກໍມາກັບນ້ອງແຄ່ບໍ່ກີ່ຊົ່ວໂມງຫັ້ນນະ. ໂດຍ ຫ່າງກັນເນາະ. ແມ່ນ. ຫາກໍເຮັດບຸນມັນມາດໂພດ ມາເປັນແບບຊີ້ເນາະ. ອອກຈາກເຮືອນນ້ອງເພິ່ນກໍປະມານ 4 ໂມງເນາະປ້າເນາະ ມາເຮືອນກໍປະມານ 5 ໂມງເຄິ່ງ. ເພາະວ່າໂທເມືອວ່າລົດຕຳ ເອົ້າ ກໍເລີຍມາ. ເອື້ອຍມັນນີ້ກໍຍັງບໍ່ໄດ້ອອກມານາ. ໂດຍ. ບໍ່ໄດ້ອອກມານາ. ຍັງຢູ່ເຮືອນເນາະ ຢູ່ນາແມ່ກໍ ປ້າບໍ່ ເພິ່ນເອີ້ນປ້າ. ເອີ້ນປ້າ ເອີ້ນແມ່. ອໍ. ແມ່ເຖົ້າ ປ້າກັບແມ່ເຖົ້າເນາະ. ເອີ. ເພິ່ນມາເບິ່ງ ເພິ່ນມານຳ ເອົາເຂົ້າເບິ່ງບໍ່ຊະ ນ້ອງເພິ່ນ. ໂດຍ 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 ເພິ່ນໃຫ້ຖ່າຍຢູ່ແລ້ວຫວາ? ເອີ ໄດ້ ໄດ້. ຢ້ຽມເພິ່ນເນາະ. ເຈົ້າໄດ້ນອນຢູ່ບໍ່ເຈົ້າ? ເຈັບຂ້າງເຈັບຄືນແລ້ວກໍ ມັນຫຍັງເດ້ ຄັ້ງແລກນະ ຂ້ອຍຄິດວ່ານ້ອງຂ້ອຍມີແຄ່ຂາແບບ ມື້ຄືນນີ້ນ້ອງຂ້ອຍປວດຍ່ຽວເນາະ ຂ້ອຍກໍໄປຊື້ແພມເພີດມາໃສ່ ແລ້ວເພິ່ນວ່າບໍ່ໃຫ້ເຄື່ອນໄຫວແຮງ. ໂດຍ. ຕົວນ້ອງເພິ່ນບໍ່ໄດ້ນະຫຼະຄືນນີ້ເນາະ. ແຕ່ຂໍອະນຸຍາດເດີ. ໂອ້. ຫັກຕັ້ງແຕ່ພຸ້ນເລີຍ. ບົນດຽວຄືຂາມັນຕໍ່ຊີ້ເນາະ ແລ້ວມັນຫັກພຸ້ນ ແລ້ວມັນຂີ້ໃສ່ກັນຊີ້ນະ ແລ້ວມັນເຈັບ ມັນຮອດ. ອໍ ແລ້ວອັນນີ້ກໍເຈັບ ເພາະວ່າໜັກໆ ຄືນີ້ເຈັບບ່ອນເພິ່ນດຶງນີ້. ເພາະວ່ານີ້ນະ ແບບວ່າມັນຜິດໂບກເດ້ ຜິດໂບກ ເພິ່ນລາມໄວ້. ໂດຍ. ແຕ່ນີ້ຂານ້ອງມັນລຽບ ມັນບໍ່ໄດ້ອອກເນາະ ມັນຊ້ຳ ມັນເລື່ອງມັນໜັກເນາະ ມັນມີແຜອອກມານະ. ໂດຍ ໂດຍ. ແລ້ວນີ້ມັນແບບ ມັນກໍກິນເລືອດກິນຫຍັງ ມັນກໍເລີຍຂຶ້ນມາແລ້ວ. ອໍ ມັນຊ້ຳໃໝ່ເດ້. ຕ້ອງໄດ້ຜ່າຕັດຢ່າງດຽວເນາະ. ແມ່ນ ໝໍເພິ່ນເວົ້າວ່າໃຫ້ອົດເຂົ້າອົດອາຫານກ່ອນ. ຜ່າຕັດຫາໄປກ່ອນ ຖ້າເພິ່ນຕ້ອງກວດເບິ່ງພະຍາດນ້ອງກ່ອນວ່າມີຫຍັງແດ່ຊີ້ນະ. ໂດຍ. ຖ້າມີອາການແບບຄວາມດັນເບົາຫວານທີ່ເພິ່ນວ່າຫັ້ນເນາະ. ໂດຍ ໂລກປະຈຳໂຕຊັ້ນຊະ. ປະຈຳໂຕ ແຕ່ວ່າບໍ່ສາມາດຫາເດັກໄດ້ ເພິ່ນຢ້ານມັນເກີດ ເດັກເຂົາຂີ້ໝອກຂີ້ໝ້ຽວຊັ້ນບໍ່? ແບບມັນເຊື້ອໄປເປັນນ້ຳມັນເລີຍປະ ເພາະວ່າມັນມີແຜເດ້. ເຮົາຜ່ານກໍມີແຜເລີຍ. ນ້ອງເພິ່ນກໍ ໂອ້ ຢາກໄປສົ່ງກໍບໍ່ມີ ເສື້ອກໍບໍ່ມີ. ສົ່ງເສື້ອກໍບໍ່ມີບໍ່? ແມ່ນ ບໍ່ໄດ້ເອົາມາ ບໍ່ໄດ້ເອົາຫຍັງມາເລີຍ. ອໍ ກໍຊິບອກມາເບິດແລ້ວນີ້. ໂດຍ ໂດຍ ແຕ່ເຮົາກໍອ່ານບໍ່ເປັນດອກເນາະ. ແມ່ນ ເພາະວ່າເປັນພາສາ ເຮົາກໍໄດ້ແຕ່ເບິ່ງຍອດເງິນກັບນີ້ແຫຼະ ແຕ່ວ່າໝໍເພິ່ນແນະນຳຂ້ອຍແລ້ວ ເພິ່ນວ່າໃຫ້ກວດເອົາໃບນີ້ ເພາະວ່າເຮົາຊິໄປຍື່ນໃບນີ້ໃຫ້ຄູ່ກໍລະນີໄປຈ່າຍເງິນ ເພິ່ນພາສາເນາະ ເຮົາກວດແບບນີ້ນະ. ໂດຍ. ແຕ່ຕອນນີ້ເຮົາຍັງລໍຜູ້ຈ່າຍເງິນຢູ່. ເຂົາຍັງບໍ່ໄດ້ຈ່າຍບໍ່? ບໍ່ ເພາະວ່າຍັງ ເພາະວ່າທາງຜູ້ເພິ່ນຮັບຜິດຊອບຍັງບໍ່ທັນໄດ້ມາ. ໂອ້ ຕ້ອງໃຫ້ເພິ່ນຈ່າຍເບິດທຸກຢ່າງເນາະ. ເອີ ແມ່ນ ເພິ່ນວ່າເພິ່ນຊິຮັບຜິດຊອບນະ ແຕ່ກະເຮົາກໍຍັງບໍ່ໄດ້ຟັນທົງວ່າມັນຊິເບິດທຸກຢ່າງບໍ່ນະ ເພາະວ່າຍັງບໍ່ທັນໄດ້ຄຸຍກັນລາຍລະອຽດ. ວ່າເພິ່ນຊິຮັບຜິດຊອບໄດ້ສ່ຳໃດ. ແມ່ນ ເພາະວ່າເພິ່ນຮັບຜິດຊອບມັນກໍດີຢູ່ ທີ່ເພິ່ນຍັງຮັບຜິດຊອບສ່ຳນີ້ຫັ້ນນະ. ໂດຍ. ກັບອີກຢ່າງຄົນເຮົາກໍບໍ່ໄດ້ເຖິງຂັ້ນວ່າເສຍຊີວິດນະ ເຮົາເສຍຊີວິດ ແມ່ນໆ ນັບມື້ນີ້ເນາະ ເພິ່ນກໍຍັງມີບຸນຢູ່ ໂດຍ ຍັງດີທີ່ວ່າຍັງຮັກສາໄດ້ເນາະ ແມ່ນໆ ແຕ່ວ່າແຂ້ງຫັກຂາພີ ແຕ່ກໍເລື່ອງນີ້ກໍບໍ່ມີໃຜຢາກໃຫ້ເກີດນັ້ນແຫຼະພີ່ນ້ອງເອີຍ ແຕ່ມັນກໍເຮັດແນວໃດ ມັນເກີດແລ້ວກໍເຮົາກໍຄ່ອຍແກ້ເນາະ. ກໍຄືວ່າແຫຼະ ມັນເວົ້າຍາກແຫຼະ ກ່ຽວກັບໃຜກໍບໍ່ຖືກເນາະ ວ່າຊັ້ນຊະ ໂດຍ ຫາກແຕ່ເລື່ອງນີ້ມັນກໍຫຼີກເວັ້ນບໍ່ໄດ້ ເລື່ອງອຸບັດຕິເຫດມັນກໍມີກັນທຸກຄົນເນາະ ແມ່ນ ໆ ເຈັບແຮງເລີຍລະ. ຕາກໍໄຫຼ ໄຫ້ ມັນຈະໄຫ້ ເພິ່ນມາແຕ່ດົນເຕີບແລ້ວບໍ່ ສຳລັບວ່າ ມານີ້ເດີ ມາແຕ່ບ້ານຜົວບໍ່? ບໍ່ ເພິ່ນໄປສົ່ງນ້ອງຕຸກເມືອບ້ານພູສັນ. ບໍ່ ມື້ອັນນະ ຕອນເຂົາໄປຕຽງອັນໄປສົ່ງເພິ່ນແຫຼະ ເພິ່ນມາມື້ໃດ ມາແຕ່ພຸ້ນນະ? ບໍ່ ມາແຕ່ບ້ານນະ ເພິ່ນມາມື້ເຮັດເຈັບບຸນແມ່ ແຕ່ບໍ່ໄດ້ເຫີນມາເລົ່າປະມານ 4 ມື້ເນາະ 4 ມື້ 5 ມື້ເນາະ ເພິ່ນມາມື້ນັ້ນກໍຮັກ ເພິ່ນມາມື້ນັ້ນກໍເຮັດບຸນເດ້ ເຮົາກໍຕົ້ມເຮັດມາເລີຍ ເພິ່ນມາ ມາຮັກມາຮອດບ້ານ. ອໍ ເພິ່ນຊິເຮັດບຸນແລ້ວ ເພິ່ນເດີນທາງມາແຕ່ບ້ານຜົວ ມາຮອດບ້ານດົງແງວ ມື້ນັ້ນກໍຮັກ. ນັ້ນແຫຼະກໍວັນສຸກ ວັນເສົາເນາະ ເຮົາກໍຕົ້ມນີ້. ໂດຍ ແຕ່ວັນອາທິດກໍເຮັດບຸນຄືວານນີ້ແມ່ນບໍ່? ໂດຍ ເກີດອຸບັດຕິເຫດແມ່ນເພິ່ນເຮັດ 3-4 ມື້ເນາະ. ມາ 3-4 ມື້ກໍໄດ້ ແຕ່ບັດນີ້ເພິ່ນແບບມາເຮັດບຸນຫຍັງຮຽບຮ້ອຍ ມາສົ່ງນ້ອງຕຸກເມືອບ້ານພູສັນ ແຕ່ຂາກັບມາ ແຕ່ວ່າເກີດອຸບັດຕິເຫດ ເພິ່ນກໍຄ່ຳແນ່ເນາະ ກໍ ໂດຍ ໂດຍ ຄ່ຳ ແຕ່ວ່າຜົວເຮົາບໍ່ໄດ້ເຈັບຫຍັງເນາະ. ໄປສັກຢາກັນແລ້ວ. ໂດຍ ທາງເບິ່ງນີ້ກໍຍັງບໍ່ຮູ້ວ່າຈັກໂມງເພິ່ນຊິເຂົ້າຫ້ອງຜ່າຕັດເນາະ ກໍຍັງບໍ່ຮູ້ ຄືແຕ່ວ່າເພິ່ນມີປະສົບການກ່ອນ. ດຽວຖ້າຕິດຕາມເບິ່ງພີ່ນ້ອງເນາະ. ຕິດຕາມເບິ່ງແດ່ ມັນກໍຊ່ວຍເບິ່ງ. ໄດ້ສະຫຼຸບຕົວເຂົ້າອັນນີ້ມາໃສ່ກັນເນາະ. ແມ່ເບິ່ງບໍ່? ເປັນຈັ່ງໃດນ້ອງ? ເຈັບບໍ່ແຖວນີ້? ເຈັບແຮງບໍ່? ເສຍຄືນນີ້ກໍນອນຫຼັບກໍເສຍ ພໍລະເອື້ອຍແລ້ວເບິ່ງ ເພາະວ່າໃຫ້ນ້ອງເພິ່ນພັກຜ່ອນ ນ້ອງເພິ່ນບໍ່ໄດ້ນອນຫຼາຍມື້ເດ້ ເພາະວ່າເຮັດບຸນເດ້. ໂດຍ ໂດຍ ວ່າພໍໄດ້ນອນພັກຜ່ອນ ກໍຊວນນ້ອງກິນເຂົ້າຊື່ ກໍຈະໄດ້ຄ່ອຍມາເບິ່ງນຳນ້ອງເພິ່ນ. ເຂົ້າແຕ່ວ່າຄືຍາມຊື້ໃຫ້ຄືນນີ້. ຕຸນເນາະ ຊິວ່າແນວໃດພີ່ນ້ອງເອີຍ. ເຊື່ອຊ້ຳເຊື່ອຊ້ອນ ມັນເປັນແມ່ແລ້ວ ວ່າເປັນ ແມ່ນ ແຕ່ຊິຈັກໂມງພີ່ນ້ອງເນາະ ເພິ່ນຊິເອົາໄປກວດ ເອົາໄປເຊັກສຸຂະພາບ ແລ້ວກໍຜ່າຕັດພີ່ນ້ອງ. ຖ້າທາງເບິ່ງຕອນນີ້ກໍ 8 ໂມງບໍ່ 8 9 ໂມງ. ຍັງບໍ່ຮູ້ວ່າຈັກໂມງເນາະ ເພິ່ນມາແນະນຳ ມາກວດຫາກ່ອນຊີ້ນະ ຍັງບໍ່ຮູ້ວ່າຈັກໂມງ. ເຈົ້າກິນເຂົ້າແລ້ວບໍ່ ສາວປູເປັນຜົວ? ບໍ່ໄດ້ກິນເລີຍ. ເມຍບໍ່ກິນ ຜົວບໍ່ກິນ ເພິ່ນບອກກິນ ເພາະວ່າເຈົ້າບໍ່ມີແຮງ ເມຍຈະໄດ້ ເມຍກໍເອົາຕັດ. ກິນເຂົ້າແດ່ເດີ ນ້ອຍ. ເຂົ້າໃຈຢູ່ຄວາມຮູ້ສຶກເນາະ ກໍເພິ່ນກໍເປັນຫ່ວງ ແຕ່ຢ່າງໜ້ອຍກໍ ວ່າບໍ່ຢາກໃຫ້ອົດກິນເດີຈັກຄຳເນາະ ເພາະວ່າເປັນແລ່ນນັ້ນແລ່ນນີ້ຫຼາຍ ເປັນລົມໄດ໋. ຕ້ອງໄປຖາມເພິ່ນກິນແລ້ວບໍ່ຊະ? ຖາມເພິ່ນກິນແລ້ວ. ຖ້າເອື້ອຍກ່ອນໜຶ່ງເພິ່ນຖາມວ່າ ນີ້ລະເອື້ອຍນັ່ງຖາມວ່າໃຫ້ທີມງານມາ ແລ້ວເອື້ອຍກໍຊິໄດ້ເມືອອາບນ້ຳອາບໃນວ່າຊີ້ນະ. ອໍ ເພາະວ່າທາງບ່າວຍາວວ່າເອື້ອຍຢູ່ຖ້າໂທລະສັບມາ ແມ່ນວ່າບໍ່ມີຜູ້ເວລາເຂົ້າຫ້ອງຜ່າຕັດມາຫຍັງ ຢ້ານບໍ່ມີຜູ້ແນະນຳນ້ອງເພິ່ນຊີ້ນະ. ໂດຍ ແມ່ນ ເພິ່ນບໍ່ຄືບໍ່ຮູ້ຄືກັນ. ເອື້ອຍກໍບໍ່ຮູ້ຫັ້ນ ແຕ່ເຮົາກໍຍັງວ່າບໍ່ໄດ້ຖາມເຮົານະ ເຮົາກໍຖາມເອົາ. ແຕ່ວ່າຖ້າແນ່ເນາະ ເອົາງ່າຍ ເພິ່ນກໍໂທຖາມເລື່ອງຢູ່. ກະໂທຖາມເອົາອີກທີໜຶ່ງ. ດີແຕ່ວ່າຫັກຂ້າງໜຶ່ງເນາະ. ເພາະວ່າລົດນ້ອງແມ່ນເຮັດໄດ້ ລົດເອົາໄປຕຳຂ້າງຫຼັງ. ອໍ ຕຳເອົາຄົນທາງຫຼັງເນາະ ຕຳທ້າຍຊັ້ນຊະ. ສຽງດັງແດ່ເນາະ ຢູ່ໂຮງໝໍມັນກໍຫຼາຍຄົນເນາະ. ບອກເພິ່ນມີແຕ່ວ່າເພິ່ນຊິເອົາເຂົ້າຫ້ອງຜ່າຕັດລາມເລັກ ບອກ ແລ້ວກາງຄືນກໍເຈັບກະດຶງ ເຈັບກະດຶງໂນ້ນດຶງນີ້ແຫຼະເນາະ ເພາະວ່າລາວຕີເຂົ້າດ່າງບໍ່ໄດ້ ລາວບອກຕີມີແຕ່ຕີໄດ້ແຕ່ຄໍກັບມື ເພາະວ່າລາວຕີມັນເຄື່ອນ. ເຮົາມີມາຖາມວ່າຄາງມັນເປັນໄປບໍ່ໄດ້ເນາະ ຄົນເຈັບມັນຕ້ອງຄາງເນາະ. ໂດຍ. ມັນໄດ້ຄາງຄືມີແຮງແມ່ນບໍ່? ເຮົາກໍເລີຍວ່າ ຢ່າ ເຮົາກໍເລີຍ ຊິຮ້ອງຊິຄາງກໍຢ່າແຫຼະ ຕົວນີ້ເນາະ ມັນເປັນຫຍັງດອກ. ເຈັບເນາະ ເຮັດໄດ້ຊັ້ນເນາະ. ທັງຮ້ອງທັງຄາງທັງໄຫ້ ແລະ ຄົບເລີຍເນາະ. ບໍ່ໄດ້ເຈັບເລີຍ ອັນທີ່ວ່ານ້ອງຊິຢູ່ໄດ້ນີ້ ຄືຢູ່ໄດ້ຢາມຶນ ມັນຊິຄ່ອຍແບບວ່າເຈັບ ແບບໄປບອກວ່າເພິ່ນມາສີດຢາມຶນໃຫ້ ເພາະວ່າເບິດຢາມຶນແລ້ວກໍເຖິງໄປກໍແບບນີ້ ຢາມຶນຄືຢາຊາເນາະ. ແມ່ນ ມັນຄືຢາຊາ ຄືຊິວ່າເບິດຢາຊາໄດ້ ເພາະວ່າເພິ່ນມາສີດຕັ້ງແຕ່ທ່ຽງຄືນ ຄືນນີ້ ເບິດກໍເຈັບຢູ່ເດ້. ມີຄົນມາບອກມັນໃນເຮືອນຫຼັງນັ້ນວ່າ ຢ້ານນ້ອງເພິ່ນນີ້ ແຕ່ວ່າເຮົາບໍ່ຢາກຜ່າຕັດເລີຍ. ຢາກຜ່າຕັດ ໂອ້ ບໍ່ ເປັນໄປບໍ່ໄດ້ລະ ຜ່າຕັດເພິ່ນໃສ່ເຫຼັກມາຊາໄວ້ຫັ້ນນະ. ຄັນບໍ່ຜ່າຕັດກໍມັນ ເພື່ອຊິຈອດເນາະ ຄັນວ່າອັນນັ້ນກໍຊິຈັກເດືອນເລີຍ. ໃສ່ເຫຼັກນີ້ກໍ ໂອ້ຍ ແມ່ນດົນເຕີບ. ເພາະວ່າໃສ່ເຫຼັກນີ້ຄືວ່າຮ່າງກາຍເຮົາແຂງແຮງແລ້ວ ຄືຄືໄວ້ເນາະ. ຈອດກັນໄວ້ເນາະ. ກໍມີແມ່ເຖົ້າກັບປ້າສາວໄລ ແລ້ວກໍບ່າວໄຊ ພວກຢູທູບເຄີຍຖ່າຍ ເຄີຍຊ່ອຍເຫຼືອແດ່ ເພິ່ນຫາ ມາ ພີ່ນ້ອງເນາະ ຄືວ່າແນວໃດເນາະ ບໍ່ໃສ່ກັນ ແຕ່ກໍຍັງບໍ່ທັນໄດ້ ແຕ່ເພິ່ນມາເບິ່ງກ້ອງວົງຈອນແຕ່ເມື່ອຄືນນີ້. ນອນໄຫ້ຢູ່ແລ້ວເນາະ ເບິດຄືນ ທ່ານຜູ້ຊົມ ເຈັບເດ້ເນາະ ບໍ່ວ່າໃຜແຫຼະ. ເສຍນຳ ມາສີດຢາໃຫ້. ອໍ ເຂົາຈະໄດ້ເປັນນາງນີ້ ເຂົາຈະເອົາມາສີດຢາໃຫ້. ໂດຍ. ເພາະວ່າເຮົາກໍຊ່ອຍຫຍັງບໍ່ໄດ້ເດ້ ມັນຊິເຮັດນ້ອງເພິ່ນແຮງກໍບໍ່ໄດ້. ໂດຍ. ແຕ່ສິ່ງກໍດີແລ້ວເນາະ ຜູ້ຊ່ອຍກໍ ຊ່ອຍກັນມາ ແມ່ນ ເພື່ອແຮງນີ້ແຫຼະ. ໂດຍ. ເປັນກຳລັງໃຈນີ້ແຫຼະ ສູ້ໆ ແລ້ວລະ. 109 ໂຮງໝໍທະຫານ ໂຮງໝໍກຸ້ງເລີຍ. ໂຮງໝໍ ແມ່ນ ໂຮງໝໍກຸ້ງ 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 ໂຮງໝໍ 109 ກໍໄດ້. ເດີ ສະເດີຂອງກິນເດີ. ເອົາ ໂດຍ ກິນຕັບກະດູກ. ເຂົ້າ ເຂົ້າ ເອົາແລ້ວບໍ່? ເຂົ້າຍັງບໍ່ມີ ແຕ່ວ່າຄັນເຈົ້າໃກ້ກໍຄ່ອຍຍື່ນຄ່ອຍຫຍັງໃຫ້ເດີ. ໂດຍ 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 ບໍ່ຍາກດອກ ດຽວ ເພາະວ່າຮ້ານເຮົາກໍຢູ່ໃກ້ນີ້ແຫຼະພີ່ນ້ອງເນາະ. ຢູ່ໃກ້ໂຮງໝໍ ພີ່ນ້ອງ ເຂົ້າກໍມີແຕ່ວ່າເຈົ້າ ແຕ່ວ່ານ້ອງເພິ່ນກໍບໍ່ມີ ເຈົ້າເຫັນຢູ່ເນາະ. ໂດຍ ດຽວຊິຊ່ອຍດອກ ເຂົ້ານ້ຳ ໂດຍ ພໍໄດ້ຢູ່ ອາຍຸເນາະ ເນາະ ເຂົາຊ່ວຍ ໂດຍ ຊ່ວຍຕົວນີ້ໄດ້ ເຮົາກໍ ແຕ່ວັນນີ້ນະ ຂ້ອຍຊິເມືອແລ້ວ ຂ້ອຍຊິເມືອຫາເສື້ອຜ້າຢູ່ເຮືອນ ແລ້ວມາໃຫ້ນ້ອງເພິ່ນນີ້ ບັດນີ້ນະ ເພາະວ່າຊົງເສື້ອນ້ອງເພິ່ນຂາດເດ້. ໂດຍ ຊິໃຫ້ນ້ອງເພິ່ນຫານ້ຳອາບໃນ ບັດນີ້ນະ ຊິເມືອແລ້ວກໍຊິມາໃໝ່ບໍ່? ແມ່ນ ຈະເອົາຊົງເສື້ອໃຫ້ນ້ອງເພິ່ນ ແລ້ວກໍຊິມາເບິ່ງນ້ອງເພິ່ນອີກແຫຼະ. ໂດຍ ເພາະວ່າທີມງານມັນກໍຊິມາຫຼາຍຄົນຢູ່ ແຕ່ກໍຄືວ່າແຫຼະ ທີ່ອາດຊິບໍ່ຄືແມ່ຍິງກໍມີ. ແມ່ນໆ ຄືຜູ້ຊາຍເຮົາເຂົ້າມາກັນເນາະ ເພິ່ນກໍຊິຊ່ອຍແຕ່ເບິ່ງນັ້ນນີ້ ແລ່ນໄປສອບປະສານຊື່ໆຫັ້ນແຫຼະ. ບໍ່ຍາກວ່າ ມີແຕ່ວ່າແມ່ຍິງແດ່ ມັນກໍຊິຖະໜັດແດ່ ລະວ່າເຮົາກໍເປັນຜູ້ຊາຍແບບ ຍິງກັບແຫຼະ ກັບຫຼາຍລະ ໂດຍ ຜູ້ເປັນຜົວເພິ່ນຫັ້ນແຫຼະເນາະ. ຜົວກໍຄືວ່າແລ້ວ ລາວກໍເປັນຄືນີ້ກໍເຈັກໄດ້ໃສ່ ທີ່ໄວ້ໄດ້ເນາະ ເນາະ ລາວກໍເປັນທ່ານເຊັນແດ່ ມັນບໍ່ຈັກໄດ້ເຮັດບໍ່ໄດ້ເດ້. ມີແຕ່ອີ່ບ່າເມຍເພິ່ນຫັ້ນກໍມີແຕ່ນັ່ງໄຫ້ ເມື່ອຍໄຫ້ແລ້ວກໍນອນ ຊິນອນລົງ ບໍ່ຈັກຄວາມເຮັດຊີ້ນະ ແລ້ວກໍເດັກນ້ອຍແດ່ເນາະ. ໂດຍ ເຈົ້າເຮັດກໍມາໄປແລ້ວ ໃຫ້ແຕ່ດີແລ້ວ. ເອົາ ມີແຕ່ວ່າ ເພິ່ນວ່າ ເລື່ອງອ່ອນເດ້ ມີແຕ່ວ່າເຊົາໄວໆເດີ ສູ້ໆ ດຽວມີຫຍັງກໍຊິເຂົ້າມາຫາໃໝ່ ຕອນນັ້ນເນາະ. ໄປໆ ພີ່ນ້ອງເນາະ ມີແຕ່ວ່າທາງບ່າວໄຊກໍຊິໄດ້ຂໍປິດຄລິບ ຈົບຄລິບໄປເນາະ. ພີ່ນ້ອງເນາະ ກະອີ່ຕົນພີ່ນ້ອງເນາະ ເຫັນແລ້ວກະ ໂອ້ຍ ຈັກຊິວ່າພີ່ນ້ອງເອີຍ ແຕ່ວ່າຖ້າຕິດຕາມເບິ່ງໄປນຳກັນວ່າເປັນຈັ່ງໃດຕໍ່ເນາະ. ເອົາ ກັນໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ຢູ່ດີມີແຮງ ຝາກແນ່ເນາະ ຝາກເປັນກຳລັງໃຈໃຫ້ທາງນ້ອງແຈເພິ່ນແດ່ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍຂໍລາໄປກ່ອນແລ້ວ ຂໍກ່າວວ່າສະບາຍດີ ສະບາຍດີເນາະ.